ດັ່ງນັ້ນການຈຳກັດເຈາະຄືເກົ່າເນາະ ເພາະວ່າເດັກໃຫຍ່ກັບເດັກນ້ອຍຄືກັນ ເພາະວ່າໃນຊ່ວງໄວ 6 ປີຂຶ້ນໄປແມ່ນເຮົາຈຳກັດໃນການເບິ່ງທຸກຢ່າງຢູ່ແລ້ວ ແຕ່ເຮົາຕ້ອງເບິ່ງໃນສິ່ງທີ່ຖືກຕ້ອງ ບໍ່ແມ່ນວ່າຕາມໃຈໄດ້ທຸກຢ່າງ. ສົມມຸດວ່າເຮົາມີຂໍ້ແມ້ຢູ່ບ້ານຊະ ເວລາຊິນອນກ່ອນ 1 ຊົ່ວໂມງບໍ່ໃຫ້ຫຼິ້ນຈໍ ເຮົາກໍບໍ່ໄດ້ຫຼິ້ນນຳໄດ໋ລະ ບໍ່ແມ່ນວ່າຝຶກລູກ ແຕ່ວ່າແມ່ຫຼິ້ນຢູ່ກໍບໍ່ໄດ້. ກິນເຂົ້າ ພໍ່ແມ່ເຮົາກໍເປັນນິໄສເດ້ ກິນໄປນຳ ເຮົາກໍຫຼິ້ນໂທລະສັບໄປນຳ ກໍເປັນນິໄສ. ແລ້ວບັດນີ້ຊິມາໃຫ້ລູກບໍ່ຫຼິ້ນ ເປັນໄປບໍ່ໄດ້. ດັ່ງນັ້ນພໍ່ແມ່ຕ້ອງເປັນໂຣໂມເດວທີ່ດີໃນການທີ່ວ່າຕ້ອງພຣີເຊັນໃຫ້ລູກ ບໍ່ແມ່ນວ່າເບິ່ງຈໍ ບໍ່ໃຫ້ລູກເບິ່ງ ບໍ່ໃຫ້ຫຼານເບິ່ງ ແມ່ຕູ້ສະມານັ່ງໃສ່ເຕັມທີ່ ເລື່ອນເປັນ 2 ຊົ່ວໂມງກໍບໍ່ດີ ອັນນີ້ກໍບໍ່ໄດ້. ດັ່ງນັ້ນສຳຄັນສຸດໃນຝຶກເດັກໃຫຍ່ ໜຶ່ງ ເຮົາຕ້ອງຮູ້ EF ໃນເດັກໃຫຍ່ນີ້ນະ ຕ້ອງຝຶກແນວໃດ ສອງ ຕ້ອງມີຕາຕະລາງຊັດເຈນໃຫ້ເຂົາເຈົ້າ ສາມ ລະບຽບວິໄນ ສີ່ ການໃຊ້ຊີວິດປະຈຳວັນພື້ນຖານທີ່ເຮົາຕ້ອງໄດ້ເຮັດ ແລະ ຕົວສຸດທ້າຍແມ່ນການຈຳກັດໜ້າຈໍທີ່ວ່າມັນຮຸນແຮງ ເພາະວ່າຖ້າເຂົາເຈົ້າຮຽນແບບຈາກໜ້າຈໍນີ້ນະ ບໍ່ວ່າຈະເປັນການຟັນລັນແທງ ຍິງກັນບໍ່ ຂັບລົດຕຳກັນບໍ່ ຕີກັນບໍ່ ມັນໄດ້ມາຈາກໜ້າຈໍໝົດ. ດັ່ງນັ້ນບາງຢ່າງເຂົາເຈົ້າບໍ່ຮູ້ຈັກວ່າເຮັດໄດ້ຫຼືເຮັດບໍ່ໄດ້. ດັ່ງນັ້ນເຮົາເບິ່ງ ເຮົາກໍບອກລູກ ສອນລູກເອົາ ບໍ່ແມ່ນປ່ອຍໃຫ້ເບິ່ງຄົນດຽວ ຫຼິ້ນຄົນດຽວ. ຄວາມໝາຍວ່າເຮົາຕ້ອງຄວບຄຸມນຳຊື່ໆ ບໍ່ແມ່ນຈຳກັດວ່າບໍ່ໃຫ້ເບິ່ງເລີຍ ແຕ່ເບິ່ງແບບມີຄຸນນະພາບເນາະ. ເພາະວ່າເປັນໄວປະຖົມ ເພາະວ່າມື້ນີ້ເຮົາຈະແຖມໃຫ້ ເພາະວ່າແຖມແຕ່ອະນຸບານມາຈົນຮອດປະຖົມເລີຍ. ດຽວໂຊນອະນຸບານກໍຈະແຖມປະຖົມໄປນຳເລີຍ ເພາະວ່າການລ້ຽງດູມັນຕ້ອງຕໍ່ເນື່ອງເດ້ ເຮົາຈະໄລ່ໄປເລີຍເນາະ ເພາະວ່າບໍ່ຊັ້ນມັນຊິບໍ່ຕໍ່ເນື່ອງເນາະ. ຕົວນີ້ເປັນໄວທີ່ແບບວ່າເຂົາເອີ້ນວ່າປ່ຽນຈາກການຫຼິ້ນມາຮຽນໄດ້ ຄືຂອງລູກເພິ່ນເປັນໄວຂ້າມຜ່ານເນາະ 5 ຫາ 6 ປີ. ຊ່ວງນີ້ແມ່ນໄວ 6 ຫາ 12 ປີ ເປັນການຮຽນຮູ້ທີ່ແບບວ່າຕ້ອງມານັ່ງຮຽນໄດ້ແບບນີ້ ແລ້ວບັດນີ້ເປັນໄວທີ່ແບບວ່າຢາກເຮັດດ້ວຍຕົວເອງຫັ້ນນະ ອີ່ຫຍັງເພິ່ນກໍຢາກເຮັດເອງ ຢາກເຮັດໃຫ້ມັນໄດ້ຊີ້ນະ ເປັນໄວພິສູດຕົວເອງວ່າຕົວເອງເກັ່ງຊີ້ນະ ເປັນໄວພວກນີ້. ດັ່ງນັ້ນຮ່າງກາຍບໍ່ຕ່າງກັນ ດ້ານກ້າມຊີ້ນກໍຕ້ອງແຂງແຮງ ຍ່າງແລ່ນໄດ້ດີ ສະຕິປັນຍາແມ່ນຄິດແບບມີເຫດຜົນໄດ້ບັດນີ້ ຕ່າງຈາກພວກນັ້ນສັ່ງໄດ້ສັ່ງເອົາ ອີພວກນີ້ສັ່ງບໍ່ໄດ້ແລ້ວແຫຼະ ສັ່ງແລ້ວບໍ່ຟັງເນາະ ຢາກເຮັດໄປຕາມໃຈຕົວເອງ ອາລົມກໍຄວບຄຸມໄດ້ດີຂຶ້ນ ແຕ່ວ່າສະມາທິຄວບຄຸມບໍ່ຄ່ອຍໄດ້ ພວກນີ້ນະ ພໍເລີ່ມໃຫຍ່ມັນເປັນໄວຂ້າມຜ່ານ 5 6 ປີ ຮອດ 7 ປີພຸ້ນລະ ຈັ່ງຄວບຄຸມຕົວເອງໄດ້ດີເນາະ. ດັ່ງນັ້ນໃນກຸ່ມພວກນີ້ກະບໍ່ຕ່າງກັນ EF ສຳຄັນສຸດໃນການທີ່ວ່າຕ້ອງຮູ້ executive function ຕົວນີ້ເຮົາສາມາດເສີດໃນອິນເຕີເນັດ ຫຼືວ່າເສີດໃນ YouTube ຫຼືວ່າ TikTok ອີ່ຫຍັງໄດ້ໝົດ. ເບິ່ງຄຳວ່າ EF ນີ້ນະ ເຮົາຈະຮູ້ແລ້ວວ່າການຝຶກລູກເຮົາຈະຄວບຄຸມແນວໃດ. ຕົວນີ້ເປັນທອບປິກທີ່ວ່າເດັ່ນທີ່ສຸດໃນການທີ່ວ່າຕ້ອງຝຶກໃຫ້ລູກຄວບຄຸມອາລົມ ຄວບຄຸມພຶດຕິກຳ ແລ້ວກະຈະຝຶກໃນການໃຊ້ສະມາທິໄດ້ດີ ພວກນີ້ເນາະ. ດັ່ງນັ້ນໃນເດັກໃຫຍ່ຈະມີຫ້າທັກສະ ຂອງເດັກນ້ອຍເມື່ອກີ້ມີແຕ່ສາມທັກສະ ຈະບໍ່ຫຼາຍຄືຂອງເດັກໃຫຍ່. ເດັກໃຫຍ່ມັນຈະບໍ່ຕ່າງກັນກັບສິ່ງທີ່ໝໍອະທິບາຍ ຕົວເຄສທີ່ວ່າ 9 ປີ ເພິ່ນມີບັນຫາເລື່ອງຂອງການໃຊ້ໜ້າຈໍຕ່າງໆ. ເດັກນ້ອຍພວກນີ້ຂາດການວາງແຜນເນາະ. ດັ່ງນັ້ນເຮົາຕ້ອງເຮັດແນວໃດໃຫ້ລູກຈັດຕາຕະລາງຮຽນ ແລ້ວກໍກຽມກະເປົາເອງ. ແຕ່ລະມື້ຕ້ອງມີ to do list ໃນແຕ່ລະມື້ວ່າຕ້ອງເຮັດຫຍັງແດ່ ອັນທີ່ໝໍວ່າເຮັດຕາຕະລາງ. ຄັນເຮົາເຮັດຈັ່ງຊີ້ໄດ້ນະ ມີເຊັກລິດ ມີຫຍັງນະ ເດັກນ້ອຍກຸ່ມນີ້ຈະຕົກຢູ່ໃນກຸ່ມລະບຽບ ມີວິໄນ ແລ້ວກະສະມາທິດີ. ຕົວທີສອງ inhibit ຝຶກການລໍ. ໄວນີ້ແມ່ນໄວເຂົ້າແຖວ ຕ້ອງໄດ້ລໍໃນການເຂົ້າແຖວກັບໝູ່ ຕ້ອງໄດ້ນັ່ງແບບວ່າ ສົມມຸດຮູ້ແຖວເຈົ້າ ບໍ່ແມ່ນຊິຍ່າງໄປແຊງຄິວ ອັນນີ້ບໍ່ແມ່ນຕາເວົ້າເນາະ ບ້ານເຮົາມັນໜ້າຈະມີວັດທະນະທຳບໍ່ ຄືການເຂົ້າແຖວເຮົາບໍ່ຄ່ອຍໄດ້ເນາະ ໂຣໂມເດວເຮົາບໍ່ດີ ບາງເທື່ອພໍ່ແມ່ຜູ້ປົກຄອງນີ້ແຫຼະ ເປັນຕົວການເນາະ ຄືເຂົາຢູ່ແຖວຂອງເຂົາດີໆ ເຫັນແຖວຍາວປຸບ ແນມລະ ຊອກລະ ບາດນີ້ຊິໄປແຖວໃດ? ອັນນີ້ເປັນທັກສະການເອົາຕົວລອດ ແຕ່ບໍ່ແມ່ນການຝຶກ EF. ການຝຶກ EF ທີ່ດີແມ່ນການຕ້ອງມີຮູ້ແຖວຕົວເອງ ຄືລະບຽບຄືຕ່າງປະເທດ ບໍ່ວ່າຈະເປັນຍີ່ປຸ່ນ ບໍ່ເກົາຫຼີ ເຂົາເຈົ້າຈະມີແຖວເຂົາເຈົ້າ ເຂົາເຈົ້າຝຶກລະບຽບເຂົາເຈົ້າແຕ່ນ້ອຍ. ອັນນີ້ແມ່ນການຝຶກ EF ແບບນີ້ ຕ້ອງຮູ້ແຖວຕົວເອງ ເຂົ້າແຖວ. ເຫັນບໍ່ ການຊື້ເຄື່ອງ ຊື້ຂອງໃນເດັກໃຫຍ່ ບໍ່ແມ່ນຊິໃຫ້ຄັດຄືແຕ່ກີ້ລະໄດ້ເຄື່ອງລະໄດ້ ເກັບເງິນຊື້ຂອງຫຼິ້ນ ຄືການໃຫ້ລາງວັນທີ່ຄອບຄົວທາງນີ້ເຫັນວ່າ ໂອເຄ ທີ່ໝໍວ່າໃຫ້ລາງວັນ ໃຫ້ລາງວັນເລັກໆນ້ອຍໆ ໄວ້ທ້ອນເງິນໄປຊື້ໄດ໋. ບໍ່ແມ່ນຢາກໄດ້ຫຍັງ ແມ່ ຂໍ້ແລກ ແມ່ ຊື້ ພໍ່ ພໍ່ຕູ້ ແມ່ຕູ້ ເວົ້າແລ້ວ ຕ້ອງມີການເກັບເງິນຊື້ ແລ້ວກະພຶດຕິກຳອັນໃດກໍຕາມທີ່ວ່າລາວອາລົມຮ້າຍນະ ເຮົາຝຶກໃຫ້ລາວຮຽນຫາຍໃຈ ຫາຍໃຈເຂົ້າອອກ ແລ້ວລູກຊິສະຫງົບສະຕິອາລົມໃນລະດັບໜຶ່ງ. ສົມມຸດລູກກຳລັງຮ້າຍຢູ່ ກຳລັງອາລົມຮ້າຍຢູ່ ຄັນເຮົາຝຶກແຕ່ນ້ອຍ ຄັນລູກຮ້າຍນະ ລູກຮຽນຫາຍໃຈເຂົ້າຫາຍໃຈອອກ ຫາຍໃຈເຂົ້າໃຫ້ຮູ້ວ່າອັນນີ້ແມ່ນຫາຍໃຈເຂົ້າ ຫາຍໃຈອອກ ໃຫ້ເຂົາເຈົ້າຮູ້ຈັກ. ອັນນີ້ແມ່ນການຄວບຄຸມອາລົມທີ່ຈະຕ້ອງໄດ້ຝຶກເນາະ. ແລະ ຕົວທີສາມແມ່ນການຈັດລະບຽບ ເຂົາເອີ້ນວ່າການ organize. ຕົວນີ້ເປັນຕົວທີ່ສຳຄັນອັນໜຶ່ງແມ່ນຫຍັງ? ເຫັນບໍ່ ທີ່ທາງນີ້ເພິ່ນເຮັດ ລ້າງຖ້ວຍ ເຮັດອັນນີ້ແລ້ວກ່ອນ ແລ້ວເຈົ້າຈັ່ງໄດ້ອັນນີ້. ມັນຍັງເປັນການຝຶກເລື່ອງຂອງພຶດຕິກຳທີ່ມັນຕ້ອງໄດ້ໃຊ້ຊີວິດປະຈຳວັນ, ການລ້ຽງລູກທີ່ແບບລັກສະນະເຊີງບວກ, ບໍ່ແມ່ນການລ້ຽງລູກແບບວ່າ ເຂົາເອີ້ນວ່າຈັ່ງໃດ ຕາມໃຈທຸກຢ່າງຫັ້ນນະ, ບໍ່ໃຫ້ເຮັດແລ້ວໃນພຶດຕິກຳພວກນີ້. ສ່ວນເລື່ອງຂອງຕົວທີສີ່ ແມ່ນການແກ້ໄຂບັນຫາ. ສ່ວນຫຼາຍບ້ານເຮົານີ້ ການແກ້ໄຂບັນຫາ ເຮົານີ້ນະມັກແກ້ໃຫ້ລູກ. ສົມມຸດວ່າມື້ນີ້ໄປໝູ່ລັກຊອກ ອ້າວ ລູກຄືບໍ່ໄປຍາດເອົານຳໝູ່ຄືນ? ລູກຄືບໍ່ເຮັດອັນນັ້ນ? ລູກຄືບໍ່ເຮັດອັນນີ້? ເຮົານີ້ເປັນຄົນສ້າງໂມເດວໃຫ້ເຂົາເຈົ້າ, ແຕ່ວ່າມັນບໍ່ຖືກຕ້ອງ. ເຮົາຕ້ອງຝຶກໃຫ້ລາວຄິດ. ຄັນສົມມຸດເຂົາລັກສອງລູກ ຫຼືວ່າເອົາສອງລູກໄປ, ລູກຊິເຮັດແນວໃດ? ຖາມລາວຄືນ. ບໍ່ແມ່ນວ່າ ອໍ ລາວລັກ ລາວໄປສະເໜີຄວາມຄິດໃຫ້ລາວວ່າ ເຈົ້າຕ້ອງໄປລັກເອົາຂອງເຂົາຄືນແມ້, ເຈົ້າຕ້ອງໄປດຶງເອົາຂອງເຂົາຄືນ. ສົມມຸດໝູ່ຕີລູກ, ໝູ່ດຶງຜົມລູກ, ໝູ່ເອົານີ້ໃຫ້ລູກ, ລູກເຮັດແນວໃດກັບເຂົາເຈົ້າ? ແລ້ວລູກຄິດວ່າການເຮັດແບບນີ້ມັນຊິດີບໍ່? ລູກເຮັດແນວນີ້ໄດ້ບໍ່? ຖາມລາວຄືນ, ແຕ່ບໍ່ແມ່ນການໄປສອນໃຫ້ລາວຮູ້ວ່າເຈົ້າຕ້ອງເຮັດແນວນີ້, ບໍ່ຊັ້ນຊິຕິດວັດທະນະທຳ ຫຼື ໂຣໂມເດວຈາກພໍ່ຈາກແມ່. ໃຫ້ລາວເປັນຕົວຕົນຂອງລາວ. ອັນນີ້ແມ່ນການຝຶກ EM ເນາະ. ແລ້ວກະການຈົດຈ່ໍ ແບ່ງວຽກໃຫຍ່ທີ່ໝໍເວົ້າຫັ້ນ ວ່າຊອຍລົງມາເປັນວຽກນ້ອຍ ແລ້ວກະມອບໝາຍກ່ອນການໄປຫຼິ້ນ ຄືທີ່ເຮັດເປັນຕາຕະລາງເຊັກລິດ. ດັ່ງນັ້ນການຝຶກ EM ໃນເດັກໃຫຍ່ຈະຄ່ອນຂ້າງລະອຽດຂຶ້ນມາເນາະ, ລົງດີເທວໄປແຕ່ລະດ້ານ. ອັນນີ້ແມ່ນການຝຶກພຶດຕິກຳທີ່ມັນຈະຄວບຄຸມຕົວເອງໄດ້ເນາະ. ແລະ ອີກອັນໜຶ່ງ ໃນເດັກນ້ອຍພວກນີ້ຕ້ອງເວົ້າເລື່ອງຂອງ growth mindset ຄວາມຄິດເຂົາເຈົ້າ. ເດັກໃຫຍ່ນີ້ລ້ຽງດູໃຫ້ເປັນຄົນນີ້ບໍ່ແມ່ນເລື່ອງງ່າຍເນາະ. ຄັນເຮົາລ້ຽງດ້ວຍໃຈນີ້ນະຍາກ, ແຕ່ຄັນລ້ຽງດ້ວຍເງິນຄຳ ຫຼື ລ້ຽງດ້ວຍວັດຖຸນີ້ງ່າຍ. ອັນນີ້ເປັນເລື່ອງທຳມະດາ. ຄື growth mindset ນີ້ຄວາມໝາຍມັນແມ່ນຫຍັງເນາະ? ຄືມັນມີ fix ກັບ growth. Growth ນີ້ແມ່ນໝາຍເຖິງຄວາມຄິດທີ່ກວ້າງໄກອອກໄປເນາະ. ສົມມຸດຊະ ການຍ້ອງນີ້ສ່ວນຫຼາຍເຮົາ ຄວາມພະຍາຍາມແມ່ນ ເຂົາເອີ້ນວ່າຈັ່ງໃດ ສ່ວນຫຼາຍເຮົາມັກຍ້ອງຫຍັງ? ສົມມຸດລູກໄດ້ທີໜຶ່ງ ໂອ້ ລູກເກັ່ງແທ້ ໄດ້ທີໜຶ່ງພຸ້ນນະ. ອັນນີ້ຖາມວ່າຖືກບໍ່? ຖືກສ່ວນໜຶ່ງ ແຕ່ບໍ່ແມ່ນໝົດ. ເພາະວ່າ growth mindset ເຮົາຕ້ອງຍ້ອງແນວໃດ? ຄັນສົມມຸດວ່າເກັ່ງຫຼາຍໄດ້ທີໜຶ່ງ ສົມແລ້ວທີ່ລູກເປັນເດັກສະຫຼາດ, ເຂົາເຈົ້າບໍ່ຮູ້ຈັກວ່າລາວຕ້ອງໄດ້ທີສອງ ທີສາມໃນອະນາຄົດ ຫຼື ລາວຕ້ອງເປັນຜູ້ທີ່ພ່າຍແພ້ໃນອະນາຄົດກໍມີ. ບໍ່ແມ່ນເຈົ້າຊິໄດ້ເປັນທີໜຶ່ງຕະຫຼອດປີ. ລາວຊິບໍ່ຮູ້ຈັກການທີ່ຈະຕ້ອງໄດ້ ເຂົາເອີ້ນວ່າຈັ່ງໃດ ການເຂົ້າສັງຄົມທີ່ແທ້ຈິງເນາະ. ດັ່ງນັ້ນເຮົາຕ້ອງໄດ້ຮຽນຮູ້ວ່າ ໂອເຄ ພໍ່ແມ່ນີ້ນະພູມໃຈເດີ ລູກຕັ້ງໃຈ ລູກຕັ້ງໃຈອ່ານບົດຮຽນ ແລ້ວລູກຈັ່ງໄດ້ທີໜຶ່ງ. ອັນນີ້ແມ່ນການທີ່ວ່າຕ້ອງໄດ້ເວົ້າເລື່ອງຂອງ growth mindset ໃນການສ້າງໃຫ້ລູກວ່າ ຈຸດປະສົງແມ່ນຫຍັງ? ສິ່ງທີ່ລາວສະຫຼາດໄດ້ທີໜຶ່ງນະ ຍ້ອນລາວຄວາມພະຍາຍາມ ແລະ ຕັ້ງໃຈໃນການອ່ານໜັງສື. ຈຸດປະສົງເຮົາຕ້ອງໄປຍ້ອງຕົວນັ້ນ ບໍ່ແມ່ນໄປຍ້ອງຜົນໄດ້ຮັບ. ອັນນີ້ແມ່ນການເວົ້າກັບລູກໃນລັກສະນະ growth mindset ທີ່ດີ ບໍ່ແມ່ນ fix mindset. ຕົວ fix mindset ແມ່ນການທີ່ວ່າເຈົ້າໄດ້ທີໜຶ່ງ ໂອ້ ເຈົ້າເກັ່ງເນາະ ເຈົ້າສະຫຼາດ ລູກສະຫຼາດເດ້ນີ້. ອັນນີ້ແຮ່ງເວົ້າຫຼາຍ ແຮ່ງເດັກນ້ອຍແຮ່ງຈື່ຄວາມຕົວນີ້ໄວ້ໃນຫົວວ່າ ຂ້ອຍເກັ່ງ ຂ້ອຍສະຫຼາດ. ອັນນີ້ບໍ່ໄດ້. ສົມມຸດວ່າ ໂອເຄ ເມື່ອລູກເວົ້າວ່າ ເຮັດບໍ່ໄດ້ນະແມ່ ເຮົາເຮັດບໍ່ໄດ້ ພໍ່ແມ່ຄວນເວົ້າແນວໃດ? ການເຮັດບໍ່ໄດ້ຕອນນີ້ນະ ມັນບໍ່ແມ່ນຄຳຕອບທີ່ວ່າຈະ ໃນອະນາຄົດລູກຊິເຮັດບໍ່ໄດ້. ເປັນການທີ່ມາເປີດກວ້າງລັກສະນະຂອງ growth mindset. ບໍ່ແມ່ນຊິແບບວ່າ ເຂົາເອີ້ນວ່າ ເລື່ອງສ່ຳນີ້ຜິດພາດຄືເລື່ອງທຳມະດາ ອີ່ຫຍັງຊີ້ນະ. ອັນນີ້ນີ້ໝາຍເຖິງວ່າແບບວ່າເຮົາໃຫ້ກຳລັງໃຈລາວ. ມັນບໍ່ແມ່ນວ່າລູກເຮັດບໍ່ໄດ້ໃນມື້ນີ້ ແລ້ວມື້ໜ້າລູກເຮັດບໍ່ໄດ້. ເຂົາເອີ້ນເປັນການໃຫ້ກຳລັງໃຈໃນລັກສະນະຂອງ growth mindset. ຄັນ fix mindset ວ່າ ເອົາ ສ່ຳນີ້ຍັງລູກເຮັດບໍ່ໄດ້ຫວາ ໄປເວົ້າຈັ່ງຊີ້ໃຫ້ລາວ ລາວກໍຈະມີປົມໃນໃຈວ່າ ເອ ເປັນຫຍັງກູຄືບໍ່ເກັ່ງຄືໝູ່ ເປັນບໍ່ໄດ້ຄືໝູ່. ແຕ່ຖ້າເຮົາປ່ຽນຄຳເວົ້າຈາກເປັນ fix mindset ເປັນ growth mindset ຄືການໃຫ້ກຳລັງໃຈວ່າ ໂອເຄ ສອນໃຫ້ລູກຮູ້ວ່ານະ ວ່າຄັນມັນຍາກ ມັນຜິດພາດນີ້ນະ ເຮົາຄວນພະຍາຍາມແກ້ໄຂ ແລະ ເທື່ອໜ້າຕ້ອງດີໃຫ້ກວ່ານີ້. ແຕ່ບໍ່ແມ່ນການທີ່ວ່າລູກຕ້ອງເກັ່ງຕ້ອງດີຢ່າງດຽວ. ຄືເຮົາ ຈຸດປະສົງຫຼັກໆຂອງ growth mindset ແມ່ນ ໜຶ່ງ ຄືຝຶກໃຫ້ລູກມີຄວາມພະຍາຍາມ. ຄັ້ງນີ້ບໍ່ໄດ້ ຄັ້ງໜ້າເອົາໃໝ່. ແຕ່ບໍ່ແມ່ນວ່າຄັ້ງນີ້ບໍ່ໄດ້ ເປັນຫຍັງຄືບໍ່ໄດ້? ເປັນຫຍັງເຈົ້າຄືເຮັດບໍ່ໄດ້? ຢ່າສູ່ມີຄຳຖາມຈັ່ງຊີ້ກັບລູກ ເພາະລູກຊິບໍ່ມີຄຳຕອບໃຫ້ເຮົາວ່າ ເປັນຫຍັງເຮົາເຮັດບໍ່ໄດ້. ມັນຊິລາມໄປຈົນຮອດໄວລຸ້ນວ່າລູກເຮົາບໍ່ຢາກເຂົ້າມາຫາເຮົາ ຍ້ອນເຮົາມີ fix mindset ບໍ່ມີ growth mindset ໃນສະໝອງ. ດັ່ງນັ້ນ ການເວົ້າກັບເດັກນ້ອຍໄວນີ້ແມ່ນເຮົາຕ້ອງເວົ້າແບບລັກສະນະອົງລວມ ໃນການທີ່ແບບວ່າບໍ່ຕ້ອງໄປຍ້ອງຍໍໃນສິ່ງທີ່ເຂົາເຈົ້າເຮັດໄດ້ເຮັດດີ ແຕ່ຍ້ອງຍໍໃນສິ່ງທີ່ເຂົາເຈົ້າພະຍາຍາມແລະໄດ້. ອັນນີ້ແມ່ນສິ່ງທີ່ສຳຄັນທີ່ສຸດໃນການຈັດການໃນເລື່ອງຂອງ growth mindset. ໂຕນີ້ເສີດໃນ YouTube ໃນອິນເຕີເນັດ ໃນ TikTok ເຫັນໝົດ ເພາະວ່າ growth mindset ແມ່ນການສ້າງຄູ່ກັນກັບ EF ເນາະ. ດັ່ງນັ້ນ ໝໍພັດທະນາການຈະມັກເວົ້າເລື່ອງຂອງ EF ແລະ growth mindset ເພື່ອໃຫ້ລູກໄດ້ພັດທະນາການທີ່ດີຂຶ້ນ. ສິ່ງທີ່ຄວນເຮັດ ແລະ ບໍ່ຄວນເຮັດເນາະ ຄືສົມມຸດຮັບຟັງຄວາມຮູ້ສຶກຂອງລູກນີ້ນະ ສ່ວນຫຼາຍບ້ານເຮົາບໍ່ຄ່ອຍຮັບຟັງ. ສົມມຸດວ່າລູກມາແຕ່ໂຮງຮຽນນີ້ນະ ມາເວົ້າອັນນີ້ອັນນີ້ໃຫ້ຟັງ ໄປເລື່ອງໃໝ່ລະ ແມ່ກັບພໍ່ແມ່ ພໍ່ກັບພໍ່ແມ່ ເອົາໄປເລື່ອງໃໝ່ ເລື່ອງຂອງຕົວເອງພຸ້ນ. ເຮົາຕ້ອງຮັບຟັງລູກທີ່ດີເນາະ. ແລ້ວກໍການປຽບທຽບ ເຫັນບໍ່ ໝໍບໍ່ໃຫ້ໃຊ້ໃນເດັກ ເດັກນີ້ເຮັດປຽບທຽບບໍ່ໄດ້ເລີຍ. ໄປປຽບທຽບວ່າລູກຜູ້ນັ້ນຮຽນເກັ່ງ ລູກເຮົາຮຽນບໍ່ເກັ່ງ. ອ້າຍຮຽນຕ້ອງເກັ່ງໆ ເປັນຫຍັງໂຕຄືບໍ່ເກັ່ງຄືອ້າຍແດ່? ອັນນີ້ນີ້ເຈີຫຼາຍທີ່ສຸດ. ແລ້ວບັດນີ້ເຂົາເຈົ້າກໍມີບັນຫາບັດນີ້ນະ ມີຄວາມກົດດັນ ມີຄວາມຄຽດ ເດັກນ້ອຍເຂົາເຈົ້າຈະບໍ່ເຂົ້າໃຈພວກນີ້ເນາະ. ແລ້ວກໍເວລາຊົມເຊີຍ ເຫັນບໍ່ ຊົມເຊີຍເຂົາເຈົ້າແດ່ ຖ້າເຂົາເຈົ້າພະຍາຍາມ. ບໍ່ແມ່ນວ່າຊົມເຊີຍແຕ່ອ້າຍວ່າຜູ້ເກັ່ງ. ຄັນມີລູກສາມຄົນຊີ້ນະ ຜູ້ກາງບໍ່ເກັ່ງ ຜູ້ກົກເກັ່ງຊີ້ນະ ຍ້ອງ ໂອ້ຍ ຜູ້ນີ້ຄັກ ລູກຂ້ອຍເປັນຈັ່ງຊັ້ນເປັນຈັ່ງຊີ້ ໄປທາງໃດກໍໂຄສະນາມັນ ພໍ່ແມ່ກໍໄດ້. ບັດລູກຜູ້ທີສອງສຳລັບປານເຕົ່າ ຫົດຢູ່ໃນອອກຢູ່ ບໍ່ມີຫຍັງຊີ້ນະ ອັນນີ້ບໍ່ໄດ້. ມັນເປັນການທີ່ວ່າມັນຈະກົດດັນເຮົາຫຼາຍໂພດ. ແລ້ວໂຕສຸດທ້າຍຄືການຕັ້ງກົດລະບຽບນະ ອັນນີ້ເຮັດໄດ້ສະໝ່ຳສະເໝີ ຄືທີ່ຄອບຄົວເພິ່ນເຮັດຖືກຕ້ອງແລ້ວ. ອັນນີ້ແມ່ນການລ້ຽງລູກທີ່ວ່າເຊີງບວກ ເຂົາເອີ້ນວ່າເປັນການລ້ຽງລູກທີ່ໃຫ້ positive ເຂົາເຈົ້າ ໃຫ້ເຂົາເຈົ້າມີຄວາມຄິດທີ່ດີເນາະ. ແລ້ວກະອັນຕໍ່ມາແມ່ນເວົ້າເລື່ອງໂຕໂລກທີ່ເຮົາກັງວົນກັນສ່ວນຫຼາຍແມ່ນເລື່ອງຂອງສະມາທິສັ້ນ. ອັນນີ້ອາການຂອງເຂົາເຈົ້ານະ ສ່ວນຫຼາຍມັນຈະມີເຊັ່ນຕອນອາຍຸ 5 ຫາ 6 ປີ. ເດັກນ້ອຍພວກນີ້ຈະດື້ສົນ ບໍ່ນິ່ງ ບໍ່ມີສະມາທິ ບໍ່ຢູ່ບ່ອນເກົ່າ ແລ້ວກະມີພຶດຕິກຳຕໍ່ຕ້ານຕໍ່ຄຳສັ່ງ ບອກໃຫ້ເຮັດ ບໍ່ເຮັດ ບອກໃຫ້ນັ່ງ ບໍ່ນັ່ງ ບອກໄປ ຊ້ຳບໍ່ໄປ. ອັນນີ້ເປັນພຶດຕິກຳຕໍ່ຕ້ານ ອັນນີ້ກໍຕ້ອງໄດ້ມາພົບແພດເນາະ ທີ່ຄວນລະວັງ ຫຼືວ່າມີການອ່ານຂຽນທີ່ບໍ່ໄປຕາມເກນອາຍຸ. ອັນນີ້ຈະມີກຸ່ມໂລກໜຶ່ງແມ່ນ LD ດຽວເຮົາໄປຮຽນຮູ້ກັນແຕ່ລະໂລກເນາະ. ພໍດີພໍມີເວລາ 10 ນາທີ ດຽວໝໍອະທິບາຍໃຫ້ຟັງຕື່ມ. ກ່ອນອື່ນແມ່ນເຮົາຕ້ອງເຂົ້າໃຈວ່າ attention ແມ່ນຫຍັງ? ແມ່ນສະມາທິເນາະ. ເດັກນ້ອຍທຸກຄົນຕ້ອງມີສະມາທິ ຄົນເຮົາຄືກັນ. ອັນທີ່ວ່າຜູ້ເຖົ້າໄປນັ່ງສະມາທິກໍແມ່ນອັນນີ້ແຫຼະ ຄືມັນຕ້ອງມີການນັ່ງສະມາທິ. ຄວາມໝາຍສະມາທິຂອງເຂົາເຈົ້ານີ້ນະ ມັນມີສອງສະມາທິ. ສະມາທິແບບຕໍ່ເນື່ອງຄືການນັ່ງຮຽນ ທີ່ແມ່ເພິ່ນຖາມວ່າລູກເຮົາເປັນຫຍັງຄືນັ່ງຮຽນດົນບໍ່ໄດ້ ແລ້ວສະມາທິບໍ່ມີ. ອັນນັ້ນແຫຼະສະມາທິຕໍ່ເນື່ອງເຮົາບໍ່ດີ. ສະມາທິໄລຍະສັ້ນກໍແບບວ່າມັນມີອັນສະເພາະເຈາະຈົງທີ່ຕ້ອງເຮັດ ແລ້ວເຮົາເຮັດໄດ້. ອັນນີ້ແມ່ນສະມາທິແບ່ງເປັນສອງຕອນ ຍາວກັບສັ້ນ. ບາງຄົນບົກຜ່ອງດ້ານການສະມາທິທີ່ວ່າຕ້ອງນັ່ງຍາວບໍ່ໄດ້ ແຕ່ເຮົາກໍເຮັດເທື່ອລະໜ້ອຍ ແຕ່ຊ່ອຍຍ່ອຍຫຼາຍໆເທື່ອເນາະ. ຕົວທີສອງແມ່ນ hyperactive ອັນນີ້ແມ່ນດື້ສົນບໍ່ນິ່ງ. ຄົນທົ່ວໄປດື້ບໍ່? ດື້ ແຕ່ດື້ເປັນພະຍາດນີ້ຕ່າງ. ດື້ພວກທີ່ວ່າເປັນແບບ ອັນນີ້ແມ່ນດື້ທົ່ວໄປ ເຊັ່ນວ່າບໍ່ນິ່ງ ບໍ່ຢູ່ບ່ອນເກົ່າ ແຕ່ວ່າຫຼິ້ນໄດ້ປົກກະຕິ ຄວາມໝາຍວ່າເຂົາເຈົ້າບໍ່ເສຍການຮຽນ. ແຕ່ພວກທີ່ວ່າເປັນສະມາທິສັ້ນນີ້ນະ ແທ້ໆ ອັນນັ້ນແມ່ນເສຍການຮຽນ ຄືເຂົາເຈົ້າດື້ແລ້ວເຂົາເຈົ້າຢູ່ບໍ່ໄດ້ ຮຽນບໍ່ໄດ້ແທ້ໆ ອັນນັ້ນແມ່ນຜິດປົກກະຕິ. ອາການມັນມີຢູ່ສາມແບບ. ແບບທີໜຶ່ງແມ່ນຄວາມບົກຜ່ອງດ້ານສະມາທິ ແມ່ນຂາດສະມາທິ. ຄືສົມມຸດປ່ອງຢ້ຽມຊີ້ນະ ວອກແວກລະເມີ ນັ່ງຄ້ຳແກ້ມ ແລ້ວກະແນມປ່ອງຢ້ຽມໝົດມື້ໝົດເວັນ. ເປັນພຶດຕິກຳແບບວ່າແນມເບິ່ງໃບໄມ້ປິວ ບໍ່ຢູ່ບ່ອນເກົ່າ. ອັນພວກນີ້ນີ້ບໍ່ມີສະມາທິ. ພວກທີສອງແມ່ນ hyperactive ພວກນີ້ແມ່ນແລ່ນເລາະ ຈັບໂນ່ນຈັບນີ້ ບໍ່ຢູ່ບ່ອນເກົ່າ. ອັນນີ້ແມ່ນພວກສະມາທິສັ້ນ. ແລ້ວຕົວທີສາມແມ່ນພວກຄວບຄຸມອາລົມຕົວເອງບໍ່ໄດ້. ບາງຄົນນີ້ເປັນໝົດທຸກຢ່າງ ທັງຊຶມ ທັງແລ່ນ ທັງຄວບຄຸມຕົວເອງບໍ່ໄດ້ ຫຼືບາງຄົນເປັນແຕ່ດື້ ແລ້ວກໍຄວບຄຸມຕົວເອງບໍ່ໄດ້ກໍມີ ຫຼືບາງຄົນເປັນແຕ່ຊະນິດຊຶມຊື່ໆ ຫຼືວ່າເມີ້ລອຍ ເຂົາເອີ້ນນະເນາະ. ສ່ວນຫຼາຍອາການມັນເປັນແນວໃດເນາະ? ດຽວໝໍໃຫ້ເບິ່ງວິດີໂອ. ຄືເຄສນີ້ຊະ ເຄສນີ້ກັບຄົນເຈັບໝໍນີ້ລະ. ຄືຈັ່ງຊີ້ຊະ ອັນນີ້ເນາະ 7 ປີເນາະ ເປັນຫຼານຂອງທ່ານໝໍຢູ່ວຽງຜູ້ໜຶ່ງເນາະ ກະມາປິ່ນປົວນຳໝໍນີ້ລະ. ຕອນນີ້ລາວກະດີຂຶ້ນຫຼາຍແລ້ວເນາະ ເພາະວ່າພຶດຕິກຳລາວຈະມີບັນຫາເລື່ອງຂອງການບໍ່ນິ່ງ ບໍ່ຢູ່ເປັນສຸກ ຜູ້ນີ້ນະ ເປັນແບບແອັກທີບ ຄືພຶດຕິກຳກະບາງຄັ້ງເວລານັ່ງຮຽນນະ ລາວບໍ່ຈົດຈ່ອ ລາວເຮັດອັນອື່ນ ຄືໝູ່ເອົາປຶ້ມຂຶ້ນມາຮຽນ ຕົວອື່ນຂຶ້ນມາຫຼິ້ນ. ອັນນີ້ແມ່ນເປັນສະມາທິສັ້ນແທ້ໆ ຜູ້ນີ້ນະ ເປັນ ADHD ແທ້ໆ. ເວລາຄູສອນຢູ່ ຕົວເອງຢູ່ບໍ່ໄດ້ ຂຶ້ນໄປ ໝູ່ນັ່ງຢູ່ໂຕະຢູ່ຕັ່ງໝົດ ຕົວເອງບໍ່ນັ່ງ ໄປລະ ເລາະ. ຜູ້ນີ້ເປັນໄຮເປີແອັກທີບ ແລ້ວກະຄວບຄຸມຕົວເອງບໍ່ໄດ້ ຂາດ EF ອີກ ຄວບຄຸມຕົວເອງບໍ່ດີ. ຜູ້ນີ້ກະເປັນພຶດຕິກຳທີ່ຄວບຄຸມຕົວເອງຍາກ ແລ້ວກະມີພຶດຕິກຳຮຸນແຮງເດ້ ລາວຕີໝູ່ ທຳຮ້າຍສັດອີກ ຜູ້ນີ້ນະ. ເຫັນໂຕແມວໂຕຫຍັງນີ້ຕີເຕະໄປໂລດ. ຄືສົມມຸດດິນສໍຊີ້ນະ ຂຽນໃສ່ປຶ້ມ ບໍ່ ໄປຂຽນໃສ່ໂຕະ ເປັນພຶດຕິກຳທີ່ຕໍ່ຕ້ານ ຄ່ອນຂ້າງຮຸນແຮງ ຜູ້ນີ້ນະເນາະ. ແລ້ວກະອີກຜູ້ໜຶ່ງ ຜູ້ນີ້ກະມີສະມາທິສັ້ນຄືກັນ ແຕ່ວ່າຂອງລາວສ່ວນຫຼາຍແມ່ນບໍ່ມັກຢູ່ບ່ອນເກົ່າ. ຜູ້ນີ້ກະ ຜູ້ນີ້ 9 ປີ ຜູ້ນີ້ແມ່ນຢູ່ອີກໂຮງຮຽນໜຶ່ງເນາະ. ຜູ້ນີ້ກະມັກເລາະຄືກັນ ບໍ່ຢູ່ບ່ອນເກົ່າ. ຫຼາຍແບບ. ດັ່ງນັ້ນໃນສະມາທິສັ້ນນີ້ ເຮົາຕ້ອງໄດ້ເບິ່ງວ່າລາວເປັນໄທໃດ ມັນມີຫຼາຍແບບ. ຜູ້ນີ້ນີ້ກະຍ່າງເລາະຄືກັນ ໝູນຕົວເອງຫຼິ້ນຢູ່ຫ້ອງ ຄວາມໝາຍວ່າເຂົາເຈົ້າບໍ່ຢູ່ບ່ອນເກົ່ານະ. ອັນນີ້ສອງຄູ່ເພິ່ນຖ່າຍໄວ້ເບິ່ງ ໂມງຮຽນ ແຕ່ວ່າໂຕບໍ່ຢູ່ ໄປຫຼິ້ນຢູ່ທາງໜ້າ. ອັນນີ້ເຄສທີ່ວ່າໜັກໆເດ້ ຄວາມໝາຍວ່າເຂົາເຈົ້າເປັນສະມາທິສັ້ນທີ່ຄວບຄຸມຕົວເອງບໍ່ໄດ້. ໝູ່ນັ່ງຢູ່ເໝິດ ຕົວເອງເລາະ. ອັນນີ້ນະເປັນພາວະສະມາທິສັ້ນທີ່ວ່າເປັນໂລກແທ້ໆ ຄືຂອງຄອບຄົວທີ່ວ່າຖາມມາເມື່ອກີ້ ອາດຈະເປັນແຕ່ດື້ສົນບໍ່ນິ່ງຕາມໄວຊື່ໆ. ໝູ່ນັ່ງເໝິດ ລູກໂຕມາຢູ່ໜ້າເວທີ. ອັນນີ້ແຫຼະທີ່ມັນເປັນຜິດປົກກະຕິ ບໍ່ແມ່ນປົກກະຕິໃດ ເພາະວ່າ ແຕ່ວ່າອາການກໍຕ້ອງມີມາແຕ່ນ້ອຍເນາະ ແຕ່ວ່າພໍ່ແມ່ກໍຄືເວົ້າແຫຼະວ່າບາງຄົນກໍບໍ່ໄດ້ໃສ່ໃຈ ບໍ່ໄດ້ສົນໃຈ. ອັນນີ້ເປັນແຕ່ນ້ອຍ ຜູ້ນີ້ນະ ຜູ້ນີ້ກໍມີພາວະສະມາທິສັ້ນຄືກັນ ແຕ່ວ່າໝູ່ເກັບບິກເກັບຊອງໃຫ້ ໂຕບໍ່ຂຽນ ໂຍນລົງ ເອົາຂຶ້ນໃຫ້ ບໍ່ຂຽນ ຕໍ່ຕ້ານ ເຂົາເອີ້ນນະ. ອັນນີ້ 4 ປີປາຍ ມີອາການແຕ່ນ້ອຍ ຜູ້ນີ້ຄ່ອນຂ້າງ ຜູ້ນີ້ຍັງບໍ່ດີຂຶ້ນ ຜູ້ນີ້ ເພາະວ່າຄັນມີອາການພິເສດແຕ່ນ້ອຍຫຼາຍ ມັນຈະໜັກ ພວກນີ້ນະ ເພາະວ່າເຂົາເຈົ້າມີໂລກຮ່ວມ ເປັນໂລກຂອງອອທິສຶມຮ່ວມນຳ ແຕ່ວ່າບາງຄົນບໍ່ໄດ້ເປັນຮ່ວມກັນ ແລ້ວໄປ ຖືວ່າອາການປົກກະຕິ ພວກນັ້ນກໍບໍ່ໜັກ. ແລ້ວກໍໄປ ບໍ່ຢູ່ ບໍ່ຂຽນ ບໍ່ນັ່ງ ໂຕບໍ່ນັ່ງ ແລະ ບາງຄົນເປັນແຕ່ນ້ອຍ ສ່ຳນີ້ໄດ້. ດັ່ງນັ້ນເຮົາຕ້ອງຮູ້ວ່າຄຳວ່າປົກກະຕິ ແລະ ຜິດປົກກະຕິເປັນແນວໃດ. ຄືຈັ່ງຊີ້ລະ ໝູ່ຢູ່ ລູກເຮົາບໍ່ຢູ່ ອັນນີ້ແມ່ນພາວະສະມາທິສັ້ນ. ສ່ວນໜຶ່ງມັນເກີດຈາກການໃຊ້ໜ້າຈໍໄດ້ ທີ່ວ່າເຮົາໃຫ້ເບິ່ງຫຼາຍຄົນ ແລ້ວເຂົາເຈົ້າບໍ່ມີສະມາທິເລີຍ. ແຕ່ວ່າສ່ວນໜຶ່ງມັນເກີດຈາກສະໝອງເຂົາເຈົ້ານຳ ເພາະວ່າມັນເວົ້າເລື່ອງຂອງພຶດຕິກຳເນາະ. ໂລກພວກນີ້ ມັນກະບໍ່ແມ່ນແຕ່ເລື່ອງຂອງໜ້າຈໍ ແຕ່ວ່າສ່ວນໜຶ່ງມັນກະເກີດຈາກສະໝອງເຂົາເຈົ້າ ບໍ່ແມ່ນເລື່ອງຂອງວ່າເປັນແຕ່ນຳອັນວ່າເຮົາໃຊ້ໜ້າຈໍກັບລູກຫຼາຍແລ້ວລູກເປັນຊີ້ນະ ລູກພັດທະນາການຊ້າ ອັນນີ້ມີສ່ວນໄດ້. ການຈັດການບໍ່ຕ່າງກັນ ຄືໝໍເວົ້າແລ້ວ EF ເມື່ອກີ້ ຈັດຕາຕະລາງ ສອນລູກເປັນເວລາ ໄລຍະເວລາໃນການສອນກໍຄືຕ້ອງມີກິດຈະກຳເຮັດ. ເດັກນ້ອຍກຸ່ມນີ້ເຂົາເຈົ້າຢູ່ລ້າບໍ່ເປັນເດ້ ບໍ່ແມ່ນວ່າຊິໄປບັງຄັບລູກຮຽນຈົນໝົດຊົ່ວໂມງ ບໍ່ໄດ້. ແລ້ວກະໂຮງຮຽນ ບາງໂຮງຮຽນກໍຕ້ອງເຂົ້າໃຈອີກວ່າ ລູກຫຼານເຮົາມີພັດທະນາການດ້ານສະມາທິສັ້ນ ເຮົາຕ້ອງຮຽນເທື່ອລະໜ້ອຍ ໄປເທື່ອລະຄຳສອງຄຳ ໄດ້ນຳຫຼັງໝູ່ບໍ່ເປັນຫຍັງ ແຕ່ວ່າເຮັດຫຼາຍໆເທື່ອ ພວກນີ້ເນາະ. ແລ້ວສ່ວນອີກກຸ່ມໂລກໜຶ່ງທີ່ເຈີຫຼາຍແມ່ນ LD ໂຕນີ້ກໍຈະມີບັນຫາຄືກັນ. ໂຕນີ້ແມ່ນກຸ່ມທີ່ວ່າມີບັນຫາເລື່ອງຂອງການອ່ານຂຽນບໍ່ອອກ. ອັນນີ້ຜິດປົກກະຕິໃດ໋ ບໍ່ແມ່ນວ່າລູກເຮົາບໍ່ເກັ່ງ ແຕ່ວ່າມັນບໍ່ຄ່ອງ ເຂົາເອີ້ນວ່າຂຽນບໍ່ເປັນບາງຄົນເນາະ ບາງຄົນອ່ານບໍ່ເປັນ ບາງຄົນຂຽນບໍ່ເປັນ ບາງຄົນຄິດໄລ່ບໍ່ເປັນ. ເປັນຫຍັງຄືວ່າປົກກະຕິໝົດອັນອື່ນ ແຕ່ວ່າຄິດໄລ່ບໍ່ເປັນ? ມັນເປັນນຳສະໝອງສ່ວນການຮຽນຮູ້ຂອງເຂົາເຈົ້າມີບັນຫາດ້ານການຄິດໄລ່ ສະໝອງສ່ວນການຮຽນຮູ້ບັນຫາດ້ານການອ່ານການຂຽນຊີ້ນະເນາະ. ເຊັ່ນບາງຄົນເນາະ ດ້ານການອ່ານ ບໍ່ເຂົ້າໃຈຄວາມໝາຍໃນການອ່ານ ຈື່ເປັນຮູບຊື່ໆ ສະໝອງເຂົາເຈົ້າດີ. ສົມມຸດທາງນີ້ຂຽນວ່າດົງໂດກ ລາວກໍຈື່ວ່າດົງໂດກຕ້ອງເປັນລັກສະນະຈັ່ງຊີ້ ແຕ່ຊິໄປຟ້ອງສະຫຼະວ່າ ສະຫຼະອົງ ໂຕດໍ ດົງ ສະຫຼະໂອ ໂຕດໍ ໂດກ ບໍ່ຮູ້ເລື່ອງ ແຕ່ຈື່ເປັນຮູບພາບຊື່ໆ. ອັນນີ້ກໍເປັນໂລກ ເຂົາເອີ້ນໂລກ LD. ສົມມຸດຂຽນ ພູຜາມ່ານ ຂຽນໂຕ ຜ ເປັນໂຕ ພ ພູຜາມານ ແລ້ວແຕ່ ນ່ານ ມ່ານ ອັນໃດທີ່ມັນຄືກັນ ເຂົາເຈົ້າລົບ ໂຕ ນ ໂຕ ມ ໂຕ ປ ໂຕ ກ ຊີ້ນະ ເຂົາເຈົ້າຂຽນສະຫຼັບພະຍັນຊະນະກັນບໍ່ຖືກຕ້ອງ. ພວກນີ້ເຈີຫຼາຍໃນການຂຽນ ຈະເຈີໃນກຸ່ມອາຍຸທີ່ວ່າຊ່ວງ 6 ປີຂຶ້ນໄປນີ້ລະ ເຈີຫຼາຍທີ່ສຸດ. ດັ່ງນັ້ນເຮົາກໍຕ້ອງໄດ້ສັງເກດເບິ່ງລູກຫຼານເຮົາຂຽນຖືກບໍ່ ອ່ານຖືກບໍ່ ບໍ່ແມ່ນວ່າ ເອົາ ຍັງບໍ່ທັນໄດ້ດອກ ໝົດເກນມັນໃຫຍ່ໄປ ຈົນນັ້ນໄປຈັ່ງໃດ ບໍ່ ລູກນີ້ບໍ່ໄດ້ເລີຍໃດ໋ ຕິດໂຕໄປຈົນໃຫຍ່. ບາງຄົນນີ້ຂຽນບໍ່ໄດ້ ໝໍໃຫ້ໃຊ້ວິທີໃນການພິມ ພິມເອົາ ແລ້ວກໍ correct ນຳໂທລະສັບ ຫຼື ຄອມພິວເຕີ ເວລາໃຫຍ່ໄປຈັກໜ້ອຍ ເພາະວ່າມັນຕິດໂຕໄປຈົນໃຫຍ່ ເຂົາເອີ້ນວ່າຄວາມພິການໄດ໋. ໂລກນີ້ແມ່ນໂລກພິການທາງດ້ານການຮຽນຮູ້ຮັບຮູ້ ແຕ່ວ່າມັນສະເພາະເຈາະຈົງແຕ່ດ້ານໃດດ້ານໜຶ່ງ. ສົມມຸດວ່າມີບັນຫາແຕ່ດ້ານການອ່ານ ເຈົ້າກໍອ່ານບໍ່ໄດ້ນຳໝູ່ຊື່ໆ, ບັນຫາດ້ານການຂຽນ ເຈົ້າແຄ່ຂຽນບໍ່ຖືກພະຍັນຊະນະຊື່ໆ ແຕ່ເຂົາເຈົ້າສາມາດໃຊ້ຊີວິດປະຈຳວັນໄດ້ປົກກະຕິ ບໍ່ໄດ້ເປັນໂຕໂລກອັນອື່ນ. ເຂົາເອີ້ນໂລກສະເພາະເຈາະຈົງດ້ານການອ່ານຂຽນ ຫຼື ຄິດໄລ່. ເຊິ່ງຄິດໄລ່ບໍ່ໄດ້ ໃຫຍ່ໄປກໍໃຊ້ຈັກຄິດໄລ່, ຄິດໄລ່ບໍ່ໄດ້ ໃຫຍ່ໄປກໍໃຊ້ຄອມພິວເຕີໃນການເທກໂນດຕ່າງໆ ຫຼືວ່າໃຊ້ມືຖືໃນການ correct ເວລາຂຽນບໍ່ຖືກກໍໄດ້ ບໍ່ຕ້ອງໄປຊີຣຽສ. ແຕ່ເຮົາຕ້ອງຮູ້ ແລ້ວກໍ detect ແຕ່ນ້ອຍວ່າລູກເຮົາເປັນຫຍັງ.